ມາວັດສິນໄຊຖ້ຽວນີ້ແມ່ນເຂົາເຈົ້າເຮັດໃໝ່ ສ້າງໃໝ່ ບູລະນະວັດໃໝ່ຫຼາຍຈຸດ ແລ້ວກະງາມຂຶ້ນ. ວັດສິນໄຊນີ້ເປັນທັງບ່ອນທ່ອງທ່ຽວທາງວັດທະນະທຳ ແລ້ວກະເປັນທັງບ່ອນໃຫ້ເຮົາກາບໄຫວ້ພະພຸດທະຮູບ ເປັນທັງສະຖານທີ່ທາງຄວາມເຊື່ອ ເປັນວັດທີ່ເວົ້າໄດ້ເລີຍວ່າເປັນສັນຍະລັກຂອງເມືອງເຟືອງ ຖືວ່າເປັນບູຮານສະຖານທີ່ເກົ່າແກ່ແຫ່ງໜຶ່ງທີ່ຢູ່ໃນເມືອງເຟືອງ. ໂຕນີ້ຈະເປັນປະຕູເຂົ້າວັດ ຢູ່ທາງໜ້າວັດ ຊິມີຮ້ານອາຫານຢູ່ຂ້າງທາງຟາກນັ້ນ ປະຕູໂຂງໃຫຍ່ແບບນີ້. ບໍລິເວນນີ້ເຂົາເຈົ້າຈະເຮັດເປັນບ່ອນຂາຍດອກໄມ້ ບ່ອນຂາຍໝາກເບັງ ເພື່ອເຮົາຈະເອົາໄປບູຊາພະຢູ່ໃນວັດ. ເວລາເຮົາຍ່າງມາວິດປະຕູໂຂງມາ ເຮົາກໍຊິເຫັນພະຢູ່ຟາກນີ້. ໂຕນີ້ແມ່ນຈະເຮັດຂຶ້ນຕີນພູເລີຍ ຕີນຜາເລີຍ ໂຕນີ້ຢູ່ກ້ອງຜາແບບນີ້ເລີຍ. ທີ່ເຫັນຍ່າງມານຳຫຼັງສາມສີ່ຄົນຢູ່ນີ້ ບຸກຄົນເຫຼົ່ານີ້ແມ່ນບຸກຄົນທີ່ເປັນສະມາຊິກໃນການມາເມືອງເຟືອງຂອງຂ້ອຍ. ສາລາໂຕນີ້ເປັນສາລາທີ່ໃຫຍ່ທີ່ສຸດເລີຍ ແລ້ວກໍໃຊ້ເວລາສ້າງດົນທີ່ສຸດເລີຍ. ຂ້ອຍມາປີກາຍປີກ່ອນຫັ້ນກໍຍັງສ້າງບໍ່ແລ້ວ ມາປີນີ້ກໍຍັງສ້າງບໍ່ແລ້ວຄືເກົ່າຢູ່. ໂຕນີ້ຈະເປັນບໍລິເວນທາງໃນສາລາ ກໍຊິມີພະພຸດທະຮູບຈຳນວນຫຼາຍອົງເລີຍ. ບໍລິເວນອ້ອມຮອບສາລາກໍຊິເປັນປະມານນີ້. ເບື້ອງນີ້ກໍຊິເປັນປະມານນີ້. ມາຮອດຈຸດນີ້ແມ່ນເພິ່ນໃຫ້ປົດເກີບເດີ້ ເຂົ້າໄປໄຫວ້ພະຢູ່ທາງໃນ. ສຳລັບຜູ້ຍິງເຂົ້າມາວັດຕ້ອງໄດ້ນຸ່ງສິ້ນ. ຕອນນີ້ຂ້ອຍເຂົ້າມາຈຸດທີ່ເພິ່ນໄຫວ້ພະລະ ແຕ່ວ່າເພິ່ນນັ້ນເຮັດໃໝ່ຄ່ອນຂ້າງອະລັງການເລີຍ. ໂຕນີ້ແມ່ນເພິ່ນຈະເອີ້ນວ່າການໂຍນລູກແກ້ວເຈັດສີ ຂໍພອນ ແລ້ວກະຍ່າງອ້ອມສາມຮອບ ແລ້ວກະໂຍນລູກແກ້ວ. ຖ້າວ່າໃຜບໍ່ຮູ້ວ່າຊິໄປໄຫວ້ຢູ່ຈຸດໃດແດ່ ເພິ່ນກະຊິມີປ້າຍແບບນີ້. ກະພະຍາຍາມສັງເກດເບິ່ງປ້າຍແບບນີ້ກໍໄດ້. ຢາກວ່າທຸກຈຸດຂອງວັດນະ ມີພະພຸດທະຮູບໃຫ້ໄຫວ້ໝົດເລີຍ. ຫຼັງຈາກທີ່ອອກຈາກບ່ອນໄຫວ້ພະເມື່ອກີ້ມາ ມັນກໍຊິມີທາງແບບນີ້ຍ່າງມາເລື້ອຍໆ ບໍລິເວນຫ້ອງພະນີ້ ຕະຫຼອດທາງທີ່ເຮົາເຂົ້າມາກາບພະນີ້ ກໍຊິມີພະນ້ອຍ ແລ້ວກະບັນດາບາດ. ຢູ່ທາງກາງນີ້ຈະມີລູກແກ້ວແບບນີ້ ແລ້ວກະມີບາດ ບ່ອນທີ່ເຮົາຈະມາກາບ ເປັນບ່ອນທີ່ມີພະພຸດທະຮູບຈຳນວນຫຼາຍຮ້ອຍອົງເລີຍ ທີ່ລຽນຢູ່ທາງຫຼັງຂ້ອຍນີ້ແມ່ນເບິດ. ເມື່ອເຮົາຍ່າງມາບໍລິເວນທາງກາງ ກໍຊິມີພະພຸດທະຮູບອົງໃຫຍ່. ໂຕນີ້ແມ່ນຈະຢູ່ສ່ວນທາງຫຼັງວັດລະ. ເວລາເຮົາຍ່າງຂຶ້ນມາກໍຊິມີພະພຸດທະຮູບແບບນີ້. ທີ່ຈິງຫັ້ນມັນຍັງບໍ່ທັນສຸດແຕ່ສ່ຳນີ້ເດ້. ພື້ນທີ່ວັດນີ້ມັນຈະຍາວໄປພຸ້ນ ແລ້ວກໍມີພະລຽນໄປຢູ່. ແຕ່ວ່າຂ້ອຍຈະບໍ່ໄດ້ໄປແລ້ວທາງນັ້ນ. ຂ້ອຍຈະອ້ອມມາທາງນີ້ ມາສາລາທີ່ຢູ່ກາງວັດ ສ່ວນທີ່ເລິກທີ່ສຸດຂອງວັດເລີຍ. ຢູ່ບໍລິເວນທີ່ຂ້ອຍຢູ່ນີ້ ຕອນທີ່ຂ້ອຍມາ 1 ປີກ່ອນ 2 ປີກ່ອນຫັ້ນແມ່ນບໍລິເວນນີ້ຍັງບໍ່ທັນໄດ້ມີຫຍັງເລີຍ. ແຕ່ວ່າດຽວນີ້ແມ່ນເພິ່ນເຮັດມີເກືອບວ່າຄົບເບິດ. ຢູ່ນີ້ກໍມີສາລາຢູ່ນີ້ ແລ້ວກະສາລາໂຕນີ້ຂ້ອຍມາຕອນນັ້ນຍັງບໍ່ທັນມີຫຍັງເລີຍ ມີພະພຽງແຕ່ 10 ປາຍອົງ. ໜ້າຈະເປັນບ່ອນທີ່ລວມຂອງພະພິກຂຸສົງ ແລ້ວກະຢູ່ບໍລິເວນທາງຍ່າງທາງກາງ ກະຊິມີບາດລຽນໄປຈົນຈຳທາງໃນເລີຍ. ເຂົ້າມາໃນວັດສິນໄຊນີ້ ບໍ່ວ່າເຮົາຊິເບິ່ງໄປແຈໃດ ເຮົາກະຊິເຫັນພູເຫັນຜາແບບນີ້ ເຊິ່ງເປັນວັດທີ່ຢູ່ກ້ອງພູ ແລ້ວກະມີພູອ້ອມເລີຍ.